ເປັນນັກເວົ້າໄຟແຮງ ມານັ່ງຢູ່ນີ້ໝົດທຸກຄົນ. ສະນັ້ນຂ້າພະເຈົ້າຮູ້ສຶກວ່າຕື່ນເຕັ້ນເປັນພິເສດ, ຄວາມຮູ້ສຶກທີໜຶ່ງ. ຄວາມຮູ້ສຶກອັນທີສອງ ແມ່ນມີຄວາມປະທັບໃຈ ທີ່ໄດ້ເຫັນເວທີອັນມີຄຸນຄ່າ ອັນຊົງກຽດໃຫ້ແກ່ຄົນຮຸ່ນໜຸ່ມ ຊຶ່ງຈະເປັນຜູ້ສືບທອດພວກເຮົາ ໄດ້ມີເວທີໃນການສະແດງທັດສະນະ ຄຳຄິດຄຳເຫັນ ກໍຄືພອນສະຫວັນຂອງຕົວເອງ. ອັນນີ້ແມ່ນຂ້າພະເຈົ້າມີຄວາມປະທັບໃຈເປັນພິເສດ ເພາະເວທີນີ້ບໍ່ເຫັນດົນແລ້ວເດ້ເນາະ ບໍ່ດົນເຕີບແລ້ວ ນັບແຕ່ຂ້າພະເຈົ້າເຂົ້າເປັນສະມາຊິກຊາວໜຸ່ມຈົນເຖິງປັດຈຸບັນ ຈົນເປັນເລຂາ ທີ່ຮັບຜິດຊອບຊາວໜຸ່ມທັງໝົດ 60% ຂອງພົນລະເມືອງທົ່ວປະເທດ, ນັບແຕ່ຊາວໜຸ່ມຢູ່ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ, ຂົງເຂດວັດທະນະທຳ, ເສດຖະກິດສັງຄົມ ແລະ ທຸກອາຊີບທີ່ຂຶ້ນກັບ ທັງຊາວໜຸ່ມທີ່ມີອາຊີບ ແລະ ບໍ່ມີອາຊີບ, ທັງຊາວໜຸ່ມທີ່ດ້ອຍໂອກາດ ກໍແມ່ນຄວາມຮັບຜິດຊອບຂອງພວກເຮົາໝົດທຸກຄົນ. ຄວາມຮູ້ສຶກທີສາມນີ້ ຂ້າພະເຈົ້າດີໃຈ, ອັນນີ້ດີໃຈ ທີ່ໄດ້ເຫັນໄດ້ພົບປະລະຫວ່າງນັກເວົ້າ ຫຼືວ່າຜູ້ທີ່ມີວາຈາເດັດ ທີ່ຈະພ້ອມກັນເວົ້າເພື່ອຊາດ. ຂ້າພະເຈົ້າກໍຮູ້ຈັກນັກເວົ້າ ແລະ ກໍມີໂອກາດພົບປະນັກເວົ້າວາຈາເດັດຕ່າງໆຫຼາຍ, ແຕ່ຜູ້ທີ່ຈະເວົ້າເພື່ອຊາດກໍມີ, ແຕ່ບໍ່ມີໂອກາດວ່າຈະມາພົບກັນ ນະໂອກາດນີ້. ສັນພິເສດທີ່ອາຈານທອງດີພ້ອມດ້ວຍຄະນະໄດ້ຈັດງານນີ້ຂຶ້ນ, ຂ້າພະເຈົ້າຂໍສະແດງຄວາມສັນລະເສີນເປັນພິເສດ. ຂໍສຽງຕົບມື. ບັນຫາທີສອງ ຂ້າພະເຈົ້າຢາກສະແດງຄວາມຮູ້ສຶກຕໍ່ຄົນໜຸ່ມໜ້ອຍໜຶ່ງ ໃນຖານະທີ່ວ່າເປັນຜູ້ຮັບຜິດຊອບຊາວໜຸ່ມ. ຊາວໜຸ່ມນີ້ ຂ້າພະເຈົ້າຄິດວ່າເປັນຄຳເວົ້າໜຶ່ງທີ່ປະທານໄກສອນ ພົມວິຫານ ເຄີຍເວົ້າຢູ່ໃນຖ້ຳສ້າງຫຼອດປີ 1968 ນັບມີຄືນຫຼັງກໍຫຼາຍປີເຕີບ. ເພິ່ນໄດ້ເວົ້າຢູ່ໃນງານໂຮມຊຸມນຸມຊາວໜຸ່ມຄັ້ງທຳອິດໃນປະຫວັດສາດວ່າ ບໍ່ວ່າຍຸກໃດ, ບໍ່ວ່າສະໄໝໃດ ຫຼື ສັງຄົມໃດ, ຊາວໜຸ່ມເປັນກຳລັງໃຫຍ່ໂຕມະໂຫຖານທີ່ສຸດ. ຂ້າພະເຈົ້າຄິດວ່າມັນກໍວິທະຍາສາດ. ມາຮອດປັດຈຸບັນນີ້ ຊາວໜຸ່ມຂອງເຮົາ ຕາມການສຳຫຼວດຂອງອົງການສະຫະປະຊາຊາດ ແມ່ນລາວເຮົາເປັນປະເທດທີ່ມີປະຊາກອນໜຸ່ມຢູ່ໃນເຂດອາຊີອາຄະເນ ຊຶ່ງກວມເອົາ 60% ເຂົາເອີ້ນວ່າ young population. ສະນັ້ນ ອີງໃສ່ກຳລັງແຮງຂອງຄົນຮຸ່ນໜຸ່ມນີ້ ພັກຍາມໃດກໍຖືວ່າຊາວໜຸ່ມນີ້ເປັນແຂນຂວາຂອງພັກ. ການພັດທະນາກໍຖືວ່າຊາວໜຸ່ມນີ້ເປັນກຳລັງແຮງສັງຄົມ, ໂດຍສະເພາະແມ່ນເປັນກະດູກສັນຫຼັງຂອງຊາດ. ອັນນີ້ຂ້າພະເຈົ້າຄິດວ່າມັນກໍວິທະຍາສາດເລີຍເນາະ ຕົວຈິງ. ບັນດາທ່ານກໍເບິ່ງແມ້ມານັ່ງຢູ່ນີ້ ມີຜູ້ໃດວ່າເປັນຜູ້ເຖົ້າໄດ້ນັ່ງຢູ່ນີ້? ເອົາຍົກມືຂຶ້ນເບິ່ງດູ. ອາຈານທອງດີກໍບໍ່ຢາກຍົກປານໃດ, ຍົກມືໃສ່ສົ້ງໆໄວ້ຢູ່. ເອົາ ຜູ້ໃດຮູ້ສຶກວ່າຍັງໜຸ່ມແດ່ ຍົກມືຂຶ້ນເບິ່ງດູ. ເອົາ ຂໍສຽງດັງໆມາໜຶ່ງດູ ຊາວໜຸ່ມ. ໂອ້ ຄູບາກໍປະກອບສ່ວນນຳໄດ້ເນາະ. ອັນນີ້ລະບັນຍາກາດຂອງຄົນໜຸ່ມ. ສະນັ້ນ ຊີວິດຂອງໄວໜຸ່ມເປັນຊີວິດໄວທີ່ວ່າສົດໃສທີ່ສຸດ. ເປັນໄວທີ່ວ່າມີແນວຄິດວ່ອງໄວ, ກ້າຄິດກ້າເຮັດ, ແຕ່ວ່າກໍມີຄວາມກ້າຮັບຜິດຊອບເປັນພິເສດ. ສະນັ້ນ ພັກຈຶ່ງຕີລາຄາວ່າຊາວໜຸ່ມເປັນຜູ້ສືບທອດພາລະກິດປະຕິວັດ, ບໍ່ວ່າສະເພາະໜ້າ ຫຼືວ່າຍາວນານ. ສະນັ້ນ ຊາວໜຸ່ມພວກເຮົາປັດຈຸບັນນີ້ ເຮົາເຮັດລ້ອນໜ້າທີ່ບໍ່? ອັນນີ້ມັນເປັນຄຳຖາມທີ່ວ່າຕັ້ງຢູ່ໃນຫົວໃຈເຮົາສະເໝີ, ໂດຍສະເພາະທີ່ຂ້າພະເຈົ້າເປັນຜູ້ຮັບຜິດຊອບຕໍ່ຄົນໜຸ່ມ. ຊາວໜຸ່ມເຮົາມີຄວາມພ້ອມທີ່ຈະເປັນຜູ້ສືບທອດ ບໍ່ວ່າທາງດ້ານຄວາມຮູ້ເນາະ, ໂດຍສະເພາະຊາວໜຸ່ມໃໝ່ອ່ຽມແບບນັ້ນນະ, ຄວາມຮູ້ຂອງພວກເຮົາກໍວ່າເຮົາເກັ່ງດຽວນີ້ເນາະ ອາຈານທອງດີ. ແຕ່ວ່າເຮົາອອກຈາກເຮືອນໄປອີກກ້າວໜຶ່ງ, ຍ່າງບາດຕີນອອກຈາກເຮືອນ, ເຮົາຈຶ່ງຈະຮູ້ວ່າຄວາມຮູ້ພວກເຮົາຍັງນ້ອຍ. ໂດຍສະເພາະເວລາເຮົາອອກໄປຕ່າງປະເທດເທົ່າໃດ, ເຮົາກໍຈະເຫັນວ່າຄວາມຮູ້ເຮົາຍັງຈຳກັດຢູ່. ສະນັ້ນ ຂະບວນການຮຽນ